ເອົ້າ ມື້ນີ້ກະຊິມາເວົ້າເລື່ອງທີ່ວ່າມັນ ອັນນັ້ນ ຍຶດອຳນາດຫັ້ນເນາະ. ກໍຍ້ອນບັກຫ່ານີ້ແຫຼະມາຍຶດອຳນາດ ບັດບ້ານເມືອງມັນຈັ່ງລົ້ມຈົມ ບ້ານເມືອງຈັ່ງທຸກຈົນຂະໜາດນີ້. ກໍຍ້ອນບັກສຸພານຸວົງກັບບັກໄກສອນ ພົມວິຫານນີ້ແຫຼະ ແກ້ວໄກສອນ ພົມວິຫານນີ້ແຫຼະ ເຮັດບ້ານເມືອງເລະເທະໄປໝົດ. ສູນີ້ມັນກະເດຍກະດໍ ສູມັນໂພດໂພດ ສູນີ້. ເປັນຍ້ອນສູ ເປັນຍ້ອນບັກອັນ ສຸວັນນະພູມາກັບບັກອັນ ບັກອີ່ຫຍັງກະຊື່ມັນ ເປັນຍ້ອນບັກສຸວັນນະພູມາກັບບັກອັນ ສຸພານຸວົງນີ້ແຫຼະ ມັນພິລຶກພິລ່ຳ ສູນີ້ເຮັດປະຊາຊົນທຸກຍາກ ເຮັດໃຫ້ບ້ານເມືອງບໍ່ຈະເລີນຮຸ່ງເຮືອງ ກໍແມ່ນສູ ສູເອົາ ອັນນ່າ ພະເຈົ້າຊີວິດໄປຂ້າ ເອົາເຈົ້າຊີວິດສີສະຫວ່າງລັດຕະນາໄປຂ້າຖິ້ມ. ນີ້ແຫຼະ ບ້ານເມືອງມັນຈັ່ງບໍ່ຈະເລີນ ກໍຍ້ອນມຶງ ບັກອັນ ສຸພານຸວົງ ມຶງເຮັດບ້ານເມືອງຂາດແຕກສະແຫຼກຂາດ ເຮັດບ້ານເມືອງຈິບຫາຍວາຍວອດ. ມຶງເບິ່ງເອົານີ້ ຖະໜົນຫົນທາງນີ້ ມຶງເບິ່ງເອົາຖະໜົນຫົນທາງ ບ້ານເມືອງມັນເປັນແນວໃດ ມຶງເບິ່ງເອົານີ້ ຖະໜົນຫົນທາງນີ້. ໂອ້ຍ ສູນີ້ມັນກະເດຍກະດໍເດ້ ສູນີ້. ສູນີ້ມັນເຮັດໃຫ້ບ້ານເມືອງມັນລົ້ມຈົມ ເຮັດໃຫ້ບ້ານເມືອງມັນທຸກຍາກ ເຮັດໃຫ້ປະຊາຊົນນີ້ຂາດສິດທິເສລີພາບ ເຮັດໃຫ້ປະຊາຊົນນີ້ບໍ່ມີຢູ່ມີກິນ ເຮັດໃຫ້ປະຊາຊົນນີ້ຕ້ອງດີ້ນລົນເອົາຕົວລອດ ໄປເຮັດວຽກຢູ່ຕ່າງປະເທດ. ບັດຢູ່ເມືອງລາວ ສູບໍ່ເຮັດໃຫ້ ສູປ່ອຍໃຫ້ແຕ່ເກັກແຕ່ແກວມາເປັນເຈົ້າເປັນນາຍຄົນ ເປັນເຈົ້າຂອງທຸລະກິດອີ່ຫຍັງຕ່າງໆ ສູໃຫ້ແຕ່ເກັກແຕ່ແກວ ແລະ ປະຊາຊົນລາວສູບໍ່ສະໜັບສະໜູນ ສູເປັນລັດຖະບານເຮັດຫຍັງ? ຄັນຊັ້ນສູກໍຢ່າເປັນຊະລັດຖະບານນະ ອອກຊະ ໃຫ້ຄົນອື່ນເຂົ້າມາເຮັດ ເຂົ້າໃຈບໍ່? ອັນນີ້ຂ້ອຍຂໍຮຽກຮ້ອງເດີ ຢາກໃຫ້ມີຫຼາຍພັກການເມືອງ ມັນຈຶ່ງຈະເລີນ ແລະ ປ່ຽນຊະລະບອບຄອມມິວນິດນີ້ນະ. ສ່ວນທອງລຸນ ສີສຸລິດ ຫຼືວ່າ ສອນໄຊ ສີພັນດອນ ປ່ຽນຊະລະບອບຄອມມິວນິດນີ້ນະ ເຊົາຊະ ເຊົາໃຊ້ຊະ. ຄັນໂຕປ່ຽນລະບອບຄອມມິວນິດອອກໄປນະ ປະເທດລາວຈະເລີນເລີຍເດ້ ເຮົາວ່າເດ້. ເພາະຫຍັງ? ປະຊາຊົນມີສິດທິເສລີພາບ ມີສິດປາກເວົ້າໄອດັງ ມີສິດປາກໄດ້ໄອດັງ ເຂົ້າໃຈບໍ່? ປາກເວົ້າໄດ້ ວິຈານໄດ້ ມັນບໍ່ຄືທຸກມື້ນີ້ ທຸກມື້ນີ້ມັນໂພດ ສູນີ້ມັນຈະຈາຂ້າຈາແກ່ງກັນ ບໍ່ມີກົດໝາຍ ບໍ່ໃຊ້ກົດໝາຍ ໃຊ້ແຕ່ສານເຕ້ຍ. ມີແຕ່ວ່າສູນີ້ຖືກ ເວົ້າຄົນອື່ນນີ້ໃສ່ຮ້າຍປ້າຍສີຈັ່ງຊັ້ນຈັ່ງຊີ້ ສູນີ້ຖືກໝົດ. ພວກເຮັດງານເຮັດວຽກໃນລັດຖະບານນີ້ແມ່ນຖືກໝົດ ປະຊາຊົນນີ້ແມ່ນວ່າພວກຄົນບໍ່ດີ ເວົ້າໃຫ້ໝູ່ນີ້ ເວົ້າໃຫ້ຄົນອື່ນນີ້ຄົນບໍ່ດີຈັ່ງຊັ້ນຈັ່ງຊີ້ ພວກຄົນບໍ່ດີ ພວກມຶງຫັ້ນແຮ່ງກຸ່ມຄົນບໍ່ດີໃຫຍ່ແຫຼະ ຢູ່ໃນປະເທດລາວນະ ພວກມຶງຫັ້ນໃຊ້ສານເຕ້ຍ ເຂົ້າໃຈບໍ່? ມຶງບໍ່ໄດ້ໃຊ້ສານລັດຖະທຳມະນູນ ບໍ່ໄດ້ໃຊ້ສານອັນຕີກາ ບໍ່ໄດ້ສານອັນຍຸຕິທຳ ເຂົ້າໃຈບໍ່? ມຶງບໍ່ໄດ້ເຮັດຄືຕ່າງປະເທດ ພວກມຶງເຮັດນັ້ນ ເຮັດປ່າເຖື່ອນ ເຂົ້າໃຈບໍ່? ໃສ່ຮ້າຍປ້າຍສີປະຊາຊົນ ມີຢູ່ໃສອັນນັ້ນ ເຈົ້າໜ້າທີ່ລັດໃສ່ຮ້າຍປ້າຍສີປະຊາຊົນ ກໍມີແຕ່ສູຫັ້ນແຫຼະ ເຂົ້າໃຈບໍ່? ອັນຜູ້ສູເອົາ ມັນເອົາອ້າຍນ້ອງນີ້ເຂົ້າມານີ້ນະ ມັນຈັ່ງບໍ່ຈະເລີນ ກໍຍ້ອນສູເອົາອ້າຍນ້ອງນີ້ເຂົ້າມາ ເຂົ້າໃຈບໍ່? ເອົາອອກໄປຊະ ອ້າຍນ້ອງສູນັ້ນນະ ເອົາເທົ່ານັ້ນ.